ຮ້ອນໆເລີຍທຸກຄົນ ຜູ້ໃດມັກກິນຄືກັນບໍ່? ນີ້ນະ ມາເດີຈ້າພີ່ນ້ອງເດີ ມາກິນນຳກັນເດີຈ້າ ມາເດີ. ຂັ້ນຕອນນີ້ກໍຈະເອົາຫອຍມາຕົ້ມ ຫອມແປ້ງນົວໄວ້ກ່ອນເລີຍນະ ປຸງລົງໄປເລີຍ. ໝາກຫຸ່ງນີ້ເພິ່ນໃສ່ອັນນັ້ນມາໃຫ້ພີ່ນ້ອງ ໃສ່ມະລະກໍນຳ ແມ່ນບໍ່ວະ? ເອີຍ ບໍ່ ໂອ້ຍ ບໍ່ແມ່ນ. ສະບາຍດີທຸກຄົນ ພໍດີວ່າມື້ນີ້ກຳລັງຈະໄປເຮັດງານ ແຕ່ວ່າລົງໄປກໍເລີຍເຫັນເຂົາເຈົ້າຂາຍຫອຍ ເພິ່ນມາຈອດໜ້າຕຶກພໍດີ ກໍເລີຍຊື້ໄວ້ 3 ໂລ 100 ພີ່ນ້ອງ ມີແຕ່ໜ່ວຍໃຫຍ່ໆ ໜ່ວຍໃຫຍ່ໆ ເບິ່ງດູ ນີ້ເປັນຕາກິນບໍ່? ໜ່ວຍໃຫຍ່ໆ ແຕ່ວ່າມັນມີຂົນໃນນີ້ພີ່ນ້ອງ ບໍ່ຮູ້ວ່າເພິ່ນເອີ້ນອີ່ຫຍັງນີ້ນະ. ຜູ້ໃດຮູ້ກະຄອມເມັນບອກແດ່ເດີຈ້າ. ນັ່ງໃສ່ນີ້ກໍໄດ້. ໂອ້ຍ ບໍ່ນັ່ງດອກ ມັນສູງໂພດ. ນັ່ງແບບນີ້ລະ. ຈະໜຶ້ງກິນກັບອັນຕຳບັກຫຸ່ງເດີພີ່ນ້ອງ. ພໍດີວ່າເລີກງານມາກໍໄປຊື້ບັກຫຸ່ງຢູ່ຕະຫຼາດມາ ຊິມາຕຳກິນກັບໜຶ້ງຫອຍ. ດຽວລ້າງອີກນ້ຳໜຶ່ງ. ດຽວລ້າງອີກນ້ຳໜຶ່ງໃຫ້ມັນສະອາດສະອາດແດ່ເນາະ. ມັນບໍ່ສະອາດມັນກະກິນບໍ່ແຊບເດ້ພີ່ນ້ອງ. ເພິ່ນເອີ້ນວ່າໜຶ້ງຫອຍ ຫຼືວ່າຕົ້ມຫອຍນີ້ລະ. ຄືຊິສົດຢູ່ດອກພີ່ນ້ອງ. ຫອຍຕຸ້ຍເນາະ 3 ໂລ 100 ນີ້ກະຖືກເດ້ພີ່ນ້ອງ. ເບິ່ງ ລ້າງສາມນ້ຳກໍພໍແລ້ວ. ເບິ່ງພີ່ນ້ອງ ປາດໂທ້ ມີພີ່ນ້ອງໄດ້ຜັກມານຳ ມີຜັກກ້ານຈອງ ແລ້ວກໍຊິມີຜັກ ອັນນີ້ຜັກກາດນ້ຳບໍ ຜູ້ໃດເອີ້ນວ່າຈັ່ງໃດນີ້? ບໍ່ຮູ້ເພິ່ນເອີ້ນຜັກອີ່ຫຍັງກໍບໍ່ຮູ້ ມີແຕ່ກິນເປັນແຕ່ບໍ່ຮູ້ຈັກຊື່. ຜູ້ໃດຮູ້ກໍຄອມເມັນບອກແດ່ເດີພີ່ນ້ອງ ວ່າເພິ່ນເອີ້ນຜັກອີ່ຫຍັງນີ້. ໃບໂຫລະພານີ້ຊິໄປໜຶ້ງໃສ່ຫອຍແມງພູ່ ນີ້ພີ່ນ້ອງ. ຜັກກະພໍດີວ່າໄປຊື້ຮ້ານໜຶ່ງ ຊື້ຮ້ານແລກ ພໍມາເຈີຮ້ານທີສອງພັດງາມໆ ເປັນຕາຢາກຊື້ໃໝ່ກະ ຈັກຈັ່ງໃດ ຊິຖິ້ມໂຕເກົ່າ ມັນກະບໍ່ແມ່ນເດ້ພີ່ນ້ອງ. ລ້າງອີກພີ່ນ້ອງ ເພາະວ່າເຮົາຊິລ້າງໃຫ້ມັນສະອາດເດ້ ມັນບໍ່ສະອາດມັນກະກິນບໍ່ແຊບເນາະ. ລ້າງສາມນ້ຳແລ້ວຊິມາເດັດເດີຈ້າ ບາດນີ້ຊິເດັດເອົາຊ່ຳ ໂອ້ຍ ຜັກກະເບິ່ງທຸກຄົນ ເພິ່ນສົງໄສຜັກເພິ່ນຂາຍບໍ່ເບິດແຕ່ມື້ວານນີ້ນະ ແຕ່ກະບໍ່ເປັນຫຍັງ ຫອມຄືເກົ່ານັ້ນແຫຼະເນາະ. ນີ້ຊິໜຶ້ງໃສ່ເປັນຜັກເລີຍ ອັນນີ້ນະ. ໂອ້ຍ ເອົາຫຼາຍໆໂລດ ເອົາເບິດເລີຍນີ້ນະ ເສຍດາຍມັນ. ຂັ້ນຕອນນີ້ກໍຈະເອົາຫອຍມາຕົ້ມ ຜັກທີ່ເຮົາເດັດມື້ກີ້ນີ້ ໃສ່ລົງໄປເລີຍ ມັນຊິໄດ້ຫອມໆ. ຂັ້ນຕອນນີ້ຈະມາຕົ້ມເລີຍເດີຈ້າ ມາໜຶ້ງ ກໍຈະໃສ່ລົດດີລົງໄປເດີຈ້າ ເພາະວ່າມັກກິນນົວເນາະ. ຜູ້ໃດກໍເຮັດຄືກັນຢູ່ບໍ່ພີ່ນ້ອງ? ຂະໜໍ່ນີ້ມັນຊິຊຶມລົງໄປໃສ່ຫອຍ ຊິນົວນະພີ່ນ້ອງ. ພໍແລ້ວເນາະ ໃສ່ນິດໜຶ່ງ ພໍດີນົວ. ເຮົາກໍປິດຝາໄວ້ຈ້າທຸກຄົນ ລໍປະມານ 10 ນາທີ. ເຫັນບໍ່? ຊື້ໝາກຫຸ່ງມາ 20 ບາດ ບັກຫຼາຍໜຶ່ງ ຊິໄປຕຳກິນກັບໜຶ້ງຫອຍແມງພູ່. ມາຕຳໝາກຫຸ່ງເດີຈ້າທຸກຄົນ ໃສ່ກະທຽມລົງໄປຫຼາຍໆເລີຍ. ອັນນີ້ມີພິກຫ້າວນຳ ແລ້ວກໍຊິມີພິກສົດເດີຈ້າທຸກຄົນ. ນີ້ລົງໄປເລີຍ ພິກ. ກ່ອນຈະຕຳພິກ ເຮົາໃສ່ແປ້ງນົວລົງໄປໜ້ອຍໜຶ່ງຈ້າພີ່ນ້ອງ ເພາະວ່າເວລາຕຳພິກມັນຊິບໍ່ໄດ້ເຕັ້ນເຂົ້າຕາຫັ້ນນະ. ກະຊິຫຼາຍເຕີບເດີຈ້າພີ່ນ້ອງ. ຜູ້ໃດບໍ່ກິນເຜັດກະລົດລົງໄດ້ເດີ. ພິກກະຫຍາບເດ້ ຕຳໃຫ້ມັນແຫຼກກ່ອນຈັກໜ່ອຍ. ມື້ໃດກະຕຳຊຸມື້ ຊຸມື້ຈ້າພີ່ນ້ອງ ຕຳທຸກມື້ເລີຍ ແຕ່ວ່າບໍ່ໄດ້ຖ່າຍລົງເດ້ ຢ້ານພີ່ນ້ອງເບື່ອ. ມື້ໃດກໍກິນແຕ່ຕຳຫັ້ນນະ ຕາມສະໄຕສາວລາວນະເນາະພີ່ນ້ອງ. ສາວລາວຊິມັກກິນແຕ່ຕຳ ຕຳນະພີ່ນ້ອງ. ແລ້ວກໍມີຖົ່ວຈ້າ ຖົ່ວນີ້ໃສ່ລົງໄປນຳເດີ. ກໍຊິໃສ່ມະເຂືອເທດນຳ ໝາກເລັ່ນເນາະ ຢູ່ບ້ານຟ້າໃສເພິ່ນເອີ້ນວ່າໝາກເລັ່ນ ອັນນີ້ນະພີ່ນ້ອງ. ສາມໜ່ວຍເດ້ ກິນເປັນຜັກໄດ້ນະນະ. ເວລາເຮົາຕຳ ເຮົາກິນກັບອັນນີ້ໄດ້ເລີຍ. ປຸງລົດເດີຈ້າ ບາດນີ້ ມາເບິ່ງເດີວ່າຊິເຄັມບໍ່. ໃສ່ປາແດກສັກບ່ວງໃຫຍ່ໜຶ່ງນະພີ່ນ້ອງ ເຫັນບໍ່? ກໍໃສ່ນ້ຳປານຳ ບໍ່ໃສ່ຫຼາຍປານໃດດອກ ເພາະວ່າຢ້ານມັນເຄັມ. ກໍຊິໃສ່ນ້ຳປານຳ ແລ້ວກໍຊິມີນ້ຳຕານນຳຈັກໜ້ອຍເນາະ ພໍບໍ່ໃຫ້ມັນເຄັມຫັ້ນນະທຸກຄົນ. ແລ້ວກໍໃສ່ແປ້ງນົວນຳ. ໂອ້ຍ ລືມໝາກນາວ ດຽວໃສ່ໝາກນາວລົງນຳ. ນີ້ ລືມວ່າຢູ່ວ່າລືມອີ່ຫຍັງ ໝາກນາວນຳ. ນ້ຳຫຼາຍໆ ພີ່ນ້ອງ ໃສ່ອີກນິດໜຶ່ງ ໜ້າຈະບໍ່ນົວປາແດກເດີ້ທຸກຄົນ. ພໍແຫຼະ ຕຳໝາກຫຸ່ງນະ ຄັນບໍ່ນົວນີ້ບໍ່ແຊບພີ່ນ້ອງ ຕ້ອງນົວໄວ້ກ່ອນເລີຍນະ. ໃສ່ໝາກຫຸ່ງລົງໄປເລີຍ. ໝາກຫຸ່ງນີ້ເພິ່ນໃສ່ອັນນັ້ນມາໃຫ້ພີ່ນ້ອງ ໃສ່ມະລະກໍນຳ ແມ່ນບໍ່ວະ? ເອີຍ ບໍ່ ໂອ້ຍ ບໍ່ແມ່ນ ບໍ່ແມ່ນມະລະກໍ ເພິ່ນໃສ່ແຄຣອດນຳທຸກຄົນ. ລືມເວົ້າວ່າໃສ່ມະລະກໍນຳ ໝາກຫຸ່ງໃສ່ມະລະກໍວ່າຊັ້ນ. ປາດໂທ້ ສີເປັນຕາກິນ ເປັນຕາກິນ ໃຫ້ເບິ່ງພີ່ນ້ອງເພິ່ນເບິ່ງແດ່ຈັກຄາວ. ດຽວແລ້ວຊິຖ່າຍໃຫ້ເບິ່ງອີກ. ພໍແຫຼະ ໄປເບິ່ງຫອຍເຮົາ ມື້ນີ້ຊິໄປປົງຫອຍປະ ໄປເບິ່ງກັນພີ່ນ້ອງວ່າຫອຍເປັນຈັ່ງໃດແລ້ວຕອນນີ້. ມາເບິ່ງ ປາດໂທ້ ເບິ່ງທຸກຄົນ ອຸ້ຍ ຄືເປັນຈັ່ງຊີ້ຫວາ? ມັນຫອຍກຳລັງແບບ ຫອຍກຳລັງອ້າເລີຍອະທຸກຄົນ. ເບິ່ງກ່ອນເດີວ່າສຸກແລ້ວບໍ່ ເພາະວ່າບໍ່ແນ່ໃຈວ່າສຸກຫຼືຍັງ ເຫັນບໍ່? ປາດ ພີ່ນ້ອງ ອັນນີ້ສຸກແລ້ວບໍ່ນີ້ນະ? ໜ້າຈະສຸກແລ້ວເນາະພີ່ນ້ອງ ແມ່ນບໍ່? ສຸກແລ້ວເນາະ ໜ້າຈະສຸກແລ້ວແຫຼະ ເພາະວ່າດົນແລ້ວເດ້ 10 ກວ່ານາທີແລ້ວ. ຜັກກໍຫອມໆ ດຽວເຮົາຊິປົງເລີຍເດີຈ້າ. ຮຽບຮ້ອຍເລີຍເດີຈ້າພີ່ນ້ອງ. ມາເບິ່ງໜ້າຕາຕຳໝາກຫຸ່ງເຮົາ ມາເບິ່ງ ນີ້ທຸກຄົນ ໜ້າຕາຕຳໝາກຫຸ່ງເຮົາ ເຫັນບໍ່? ປາດ ເປັນຈັ່ງໃດ ເປັນຕາກິນບໍ່? ປາດ ນີ້ ຕຳແບບວ່າບ້ານໆ ແບບບ້ານເຮົານັ້ນນະ ບໍ່ໄດ້ໃສ່ອີ່ຫຍັງຫຼາຍຢ່າງປານໃດ. ນີ້ ນີ້ພີ່ນ້ອງ ເປັນຈັ່ງໃດເບິ່ງ ເປັນຕາກິນບໍ່? ຕຳບັກຫຸ່ງ ແລ້ວນີ້ຫອຍເຮົາກໍໄດ້ແລ້ວພີ່ນ້ອງ. ນ້ອງຊາຍກັບນ້ອງສະໃພ້ກຳລັງຖ້າກິນຢູ່. ຫອຍແບບຮ້ອນໆເລີຍທຸກຄົນ. ປາດໂທ້ ຄັກອີ່ຫຼີ. ມີຜູ້ໃດມັກກິນຄືກັນບໍ່? ນີ້ນະ ຕັກກ່ອນ. ຖ້າເຮົາຊື້ຕົວດິບນະ 3 ໂລ 100 ກໍຖືກໆເດ້. ນານໆຊິໄດ້ກິນທີໜຶ່ງເດ້ນີ້ທຸກຄົນ. ບໍ່ໄດ້ກິນຕະຫຼອດເດ້ນີ້. ອັນນີ້ກໍຫານກັນ ຫານກັນກັບເອື້ອຍນ້ອງ ຊື້ 100 ໜຶ່ງກໍມາຫານກັນ. ແຕ່ວ່າບາງໜ່ວຍມັນກໍແບບວ່າ ເວລາຕົ້ມແລ້ວນີ້ ຫົວມັນຄືເຂົ້າໄປຂ້າງໃນເນາະທຸກຄົນ. ແລ້ວເລີຍເດີຈ້າພີ່ນ້ອງ. ນີ້ ອັນນີ້ຜັກກ້ານຈອງຈ້າ ເມື່ອກີ້ໄປລວກມາກິນກັບຕຳບັກຫຸ່ງ ເຫັນບໍ່? ຜູ້ໃດມັກກິນບໍ່ຜັກກ້ານຈອງນີ້? ອັນນີ້ເວລາເຮົາລວກກິນສຸກນີ້ມັນຊິຫວານເດ້ທຸກຄົນ. ກິນກັບຕຳບັກຫຸ່ງມັນຊິຫວານໆນີ້ ເຫັນບໍ່? ປາ ຕຳບັກຫຸ່ງເປັນຕາແຊບ ເປັນຕາແຊບ ແຕ່ເຜັດໆເດ້ພີ່ນ້ອງ. ນ້ອງໃພ້ບອກວ່າ ເຜັດໂພດລາວວ່າ. ຊີມເບິ່ງກ່ອນເດີ. ກິນກັບຫອຍແມງພູ່ມື້ນີ້ ກິນ ກິນ ກິນ. ຫອຍແມງພູ່ບໍ່ໄດ້ກິນຕັ້ງດົນແລ້ວນີ້ ຕາຄຳເຂົ້າຕາຕີ. ນົວອີ່ຫຼີ. ຕຳບັກຫຸ່ງເຜັດ ເຜັດແຕ່ວ່າແຊບເດ້ ຄັນບໍ່ເຜັດກໍບໍ່ແຊບ. ຈັກຄຳ ມາເດີ. ກິນຫອຍເບິ່ງກ່ອນ. ຕາ ນົວອີ່ຫຼີນ້ຳມັນ ນ້ຳຕຳບັກຫຸ່ງນົວໆ. ມັນມີຜົມມັນພີ່ນ້ອງ ຜົມມັນບໍ່ ເຂົາເອີ້ນອີ່ຫຍັງວະ? ມາຈ້ຳນ້ຳອັນນີ້ກ່ອນ. ມາເດີ. ມາເດີຈ້າພີ່ນ້ອງເດີ ມາກິນນຳກັນເດີຈ້າ. ຫອຍມັນຈ່ອຍປະ? ປົກກະຕິນີ້ຫອຍມັນຊິໃຫຍ່ກວ່ານີ້ເດ້ທຸກຄົນ ແຕ່ວ່າລອບນີ້ຮູ້ສຶກວ່າຫອຍມັນຈ່ອຍນະ. ເວລາເຮົາໜຶ້ງແລ້ວນີ້ ຫົວມັນນ້ອຍລົງອະ. ເວີຍ ນັ້ນເຂົາຖືກຕາເບິດ ແຕ່ເຂົາເກັບໄວ້ຫຼາຍມື້ນະ ມັນກໍເລີຍຈ່ອຍ. ບາຍບາຍຈ້າພີ່ນ້ອງ ຂໍໂຕລາໄປກິນເຂົ້າກ່ອນ. ພົບກັນໃໝ່ຄລິບຕໍ່ໄປເດີຈ້າພີ່ນ້ອງຈ້າ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຟ້າໃສແດ່ເດີຈ້າ. ກາບສະບາຍດີຈ້າ.